ຂ້າພະເຈົ້າຕາງໜ້າໃຫ້ອົງການປົກຄອງເມືອງຈັນທະບູລີ ໃນນາມປະທານກຳມະການຈັດງານບຸນອອກພັນສາພະວໍລະນາຊ່ວງເຮືອທີ່ທ່າວັດຈັນ. ການຈັດງານບຸນກໍເປັນການຮັກສາຮີດຄອງປະເພນີອັນດີງາມຂອງຊາດ, ເປັນການປະກອບສ່ວນ ແລະ ດຶງດູດນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດ ເພື່ອເຂົ້າຮ່ວມຊົມງານຢູ່ນະຄອນຫຼວງວຽງຈັນ. ເຊິ່ງງານບຸນປະກອບມີກິດຈະກຳຕ່າງໆ ດັ່ງນີ້: ກິດຈະກຳທາງສາສະໜາ ແລະ ຮີດຄອງປະເພນີ. ໃນນີ້ແມ່ນກຳນົດ 5 ວັນ, ມີການສະແດງ ແລະ ຂາຍສິນຄ້າຢູ່ໃນຂອບເຂດສວນເຈົ້າອະນຸວົງ, ຢູ່ຕາມຂອບເຂດເສັ້ນທາງເຈົ້າຟ້າງຸ່ມ ແຕ່ມະຫາວິທະຍາໄລປາກປ່າສັກ ລົງຮອດໂຮງໝໍໂມສົດ, ກຳນົດໃຫ້ມີການຄ້າຂາຍເປັນເຂົ້າຫຼາມ ແລະ ປີ້ງໄກ່, ມີການຕັ້ງບູດຂາຍເຄື່ອງ, ຂາຍສິນຄ້າປະເພດຜະລິດຕະພັນ. ສຳລັບການຕັ້ງຮ້ານຂາຍເຄື່ອງຕ່າງໆຂອງຊາວຄ້າຂາຍຢູ່ເບື້ອງນອກ ແລະ ເບື້ອງໃນສວນເຈົ້າອະນຸວົງ ແມ່ນໃຫ້ຕັ້ງຮ້ານໃຫ້ເປັນລະບຽບຮຽບຮ້ອຍຕາມຂອບເຂດຂອງຄະນະກຳມະການຈັດງານວາງອອກ. ສ່ວນສະຖານທີ່ຝາກລົດ ແມ່ນໄດ້ມອບໃຫ້ຄະນະກຳມະການຈັດສັນສະຖານທີ່ ແລະ ອະນຸກຳມະການ ປກຊ ປກສ ຮັບຜິດຊອບ ເປັນຜູ້ຄົ້ນຄວ້າພິຈາລະນາຕາມຄວາມເໝາະສົມ ເພື່ອໃຫ້ຮັບປະກັນມີຄວາມປອດໄພຮອບດ້ານ, ໂດຍໃຫ້ມີການຈັດຕັ້ງປ້ອງກັນເວນຍາມ ແລະ ປະຈຳການຕະຫຼອດ 24 ຊົ່ວໂມງ, ໂດຍນຳໃຊ້ກຳລັງຂອງ ປກສ ເມືອງຈັນທະບູລີເປັນຫຼັກ, ຢູ່ຕາມບ້ານ, ສຳນັກງານ, ອົງການທົ່ວເມືອງ ໃຫ້ມີຄວາມສະຫງົບ ແລະ ປອດໄພ 100% ແລະ ຜ່ານ ຜາມກຳມະການ ມີການປ້ອງກັນທັງໝົດ 1,085 ຄົນ. ວຽກງານການເຮັດອະນາໄມທຳຄວາມສະອາດ ໄດ້ຊຸກຍູ້ຂະບວນການແຮງງານໃນສະຖານທີ່ຈັດງານໃນຂອບເຂດພາຍໃນ ແລະ ພາຍນອກ ໃຫ້ມີຄວາມສະອາດ ແລະ ຈົບງາມ. ສຳລັບຜູ້ຢູ່ບໍລິເວນງານບຸນທ່າວັດຈັນ, ພວກເຮົາໄດ້ມີບໍລິສັດຮັບເໝົາເຮັດວຽກງານຂົນສົ່ງ ແລະ ເກັບມ້ຽນຂີ້ເຫຍື້ອຕະຫຼອດງານບຸນ. ມີບັນດາແພດໝໍປະຈຳຢູ່ຜາມຄະນະກຳມະການທຸກວັນຕະຫຼອດງານບຸນ ເພື່ອບໍລິການໃຫ້ບັນຫາສຸກເສີນໃຫ້ແກ່ແຂກທີ່ມາທ່ຽວຊົມງານບຸນທີ່ບໍ່ສະບາຍ, ໂດຍສະເພາະແມ່ນການເປັນວິນ, ການເກີດອຸບັດຕິເຫດຕ່າງໆ. ພ້ອມນີ້ໄດ້ລົງກວດກາປະເພດອາຫານ ແລະ ຂາຍເຄື່ອງດື່ມ ໃຫ້ຮັກສາຄວາມສະອາດ ແລະ ຄຸນນະພາບ. ຫ້າມວາງຂາຍເຄື່ອງ ແລະ ນຳເຄື່ອງສຽງອອກມາໂຄສະນາສິນຄ້າຢູ່ນອກບໍລິເວນຮ້ານຄ້າຂອງຕົນ ເກີນຂອບເຂດທີ່ຄະນະກຳມະການຈັດງານກຳນົດໃຫ້. ມາເຖິງປັດຈຸບັນນີ້ ສາມາດເວົ້າໄດ້ວ່າພວກເຮົາມີຄວາມພ້ອມໃນການຈັດຕັ້ງງານ ແລະ ກະກຽມເຂົ້າສູ່ງານດັ່ງກ່າວ. ຂ້າພະເຈົ້າຂໍຕາງໜ້າໃຫ້ຄະນະກຳມະການຈັດງານບຸນປະເພນີ ໃນນາມສ່ວນຕົວ ຂໍສະແດງຄວາມຮູ້ບຸນຄຸນ ແລະ ຂອບໃຈຢ່າງສູງມາຍັງການຈັດຕັ້ງພັກລັດ ແລະ ການນຳນະຄອນຫຼວງວຽງຈັນ ທີ່ໃຫ້ການຊີ້ນຳນຳພາຢ່າງໃກ້ຊິດ. ຂໍສະແດງຄວາມຂອບໃຈ ແລະ ຍ້ອງຍໍຊົມເຊີຍມາຍັງການຈັດຕັ້ງທຸກພາກສ່ວນ, ບັນດາເສດຖະກິດ, ຫົວໜ່ວຍຫ້າງຮ້ານຕ່າງໆ ທີ່ໄດ້ປະກອບສ່ວນຊຸກຍູ້ອຸປະຖຳ ແລະ ເຂົ້າຮ່ວມງານໃນຄັ້ງນີ້ ໃຫ້ມີຜົນສຳເລັດຕາມລະດັບຄາດໝາຍ. ສຸດທ້າຍນີ້, ຂ້າພະເຈົ້າຂໍອວຍພອນໃຫ້ບັນດາທ່ານ, ບັນດາສະຫາຍ, ຕະຫຼອດຮອດສື່ມວນຊົນ ທັງພາຍໃນ ແລະ ຕ່າງປະເທດ ຈົ່ງມີສຸຂະພາບເຂັ້ມແຂງ, ປະສົບຜົນສຳເລັດທາງດ້ານໜ້າທີ່ວຽກງານ, ຍາດໄດ້ຜົນງານອັນຍິ່ງໃຫຍ່ກວ່າເກົ່າ. ເຈົ້າ, ຂໍຂອບໃຈ.